ຈະມາອະທິບາຍຄ່າວໆ ສັ້ນໆ ຫຍໍ້ໆ ໃຫ້ຟັງເນາະ ກ່ຽວກັບ SM Vending. SM Vending ກໍຄືລະບົບ e-commerce ທີ່ຖືກຍັດເຂົ້າໄປໃນຕູ້ຂາຍເຄື່ອງໂອໂຕ້ ມີຄວາມທັນສະໄໝ, ມີຄວາມອັດຕະໂນມັດ, ໝາຍຄວາມວ່າຂາຍເອງ, ຈັດການເອງ. ແຕ່ແນ່ນອນທາງຫຼັງຂອງມັນນັ້ນກໍຄືລະບົບ e-commerce ເນາະ. E-commerce ແມ່ນຫຍັງ? ແມ່ນການຂາຍເຄື່ອງອອນລາຍແບບໄວທີ່ສຸດ, ຮັບເງິນຮັບຄຳ, ບັນທຶກການຈົດການຈ່າຍຕ່າງໆ ຜ່ານລະບົບອອນລາຍຢ່າງດຽວ. ບໍ່ແມ່ນ POS, ບໍ່ແມ່ນຈົດຈ່າຍແບບທຳມະດາ, ເພາະວ່າມັນຈ່າຍໃຫ້ໄດ້ພ້ອມ. ສະນັ້ນການຄຸ້ມຄອງ, ການຈັດການບໍລິຫານຂອງມັນຈະຫຍຸ້ງຍາກຂຶ້ນຕື່ມ. ເປັນຫຍັງຄືວ່າຊັ້ນ? ເພາະວ່າບັນຊີທີ່ເອົາມາຮັບເງິນນັ້ນ ຕ້ອງມີການປົກປ້ອງ, ຕ້ອງມີການຄຸ້ມຄອງຢ່າງຄັກແນ່. ບໍ່ແມ່ນວ່າຫ້າວໄດ້ຫ້າວສ້າງ ແລະ ໄປໂພສບ່ອນນັ້ນ, ໄປປະບ່ອນນີ້, ໄປແຊບ່ອນນັ້ນ, ໄປໃຫ້ຜູ້ນັ້ນຜູ້ນີ້ຮູ້, ບໍ່ໄດ້. ຄືກັບບັນຊີທະນາຄານຂອງເຮົາແຫຼະ, ຄືກັບທະບຽນ ໃບສຳມະໂນຄົວ, ບັດປະຈຳໂຕ, ພາສປອດຕ່າງໆ ອັນດຽວກັນເລີຍ, ບໍ່ສາມາດທີ່ຈະໄປແຊໃຫ້ຜູ້ອື່ນໄດ້. ໂຕນັ້ນຍັງເປັນຂໍ້ມູນດິບ, ຂໍ້ມູນແຂງເນາະ, ຊົ່ວເຂົາຈະຮູ້ໄດ້ ເຈົ້າກໍສາມາດໄປປ່ຽນແປງຢູ່ສະຖານທີ່ນັ້ນໄດ້. ແຕ່ວ່າ e-commerce ມີຄວາມໄວບ່ອນວ່າ ເຈົ້າຮັບເງິນປັບ ອອກເງິນປຸບ ອອກເງິນປັບ. ສະນັ້ນກໍຄືຫຍັງ? ມີຄວາມອ່ອນໄຫວງ່າຍ. ພວກເຮົາຕ້ອງມີລະບົບທີ່ມາຊ່ວຍປ້ອງກັນຫັ້ນ, ບໍ່ຊັ້ນລະແມ່ນຖືກຜົນກະທົບຜິດຕໍ່ຕັ້ງຫຼັກຕັ້ງປາຍ, ໃຊ້ບັນຊີເຂົ້າບໍ່ໄດ້ຖືກຕ້ອງຕາມທຸລະກຳ, ຕາມເປົ້າໝາຍທີ່ແທ້ຈິງຂອງ e-commerce ຄືການຄ້າຂາຍ, ຄ້າຂາຍຢ່າງສຸດຈະລິດ, ຄ້າຂາຍຢ່າງຖືກກົດໝາຍ, ບໍ່ເປັນເຫຍື່ອໃຫ້ກັບພວກບັນຊີມ້າ, ພວກຮັບເງິນເຖື່ອນຫຍັງຕ່າງໆ. ເຮົາມີວິທີປ້ອງກັນ, ເຮົາຮູ້ວິທີປ້ອງກັນ, ເຮົາຕ້ອງຄຸ້ມຄອງມັນໄດ້. ຖ້າຄຸ້ມຄອງບໍ່ໄດ້, ບໍລິສັດເຮົາເປັນຄົນຮັບຜິດຊອບສ່ອງໜ້າຕໍ່ທາງກົດໝາຍ. ສະນັ້ນທຸກຄົນຕ້ອງເຂົ້າໃຈວ່າ ລະບົບ e-commerce ມີຜົນດີ ແລະ ກໍຜົນເສຍມັນກໍມີ. ຜົນເສຍກໍຄືເຈົ້າຄຸ້ມຄອງບໍ່ໄດ້, ເຈົ້າກໍເປັນເຫຍື່ອໃຫ້ກັບມິດສາຊີບ. ສະນັ້ນ e-commerce ບໍ່ວ່າຈະເປັນຕູ້ vending ຫຼືວ່າຈະເປັນຂາຍເຄື່ອງອອນລາຍ ແມ່ນເຮັດໃຫ້ຊີວິດທ່ານງ່າຍຂຶ້ນ, ຮັບເງິນຮັບຄຳຖືກຕ້ອງ, ມີຄວາມຊັດເຈນ, ມີກຳໄລຫຼາຍຂຶ້ນ, ຢູ່ລ້າຫຼາຍຂຶ້ນ, ມີເວລາເຮັດຢ່າງອື່ນຫຼາຍຂຶ້ນ, ໄປຄິດພັດທະນາຕົນເອງ, ໄປຄິດພັດທະນາຜະລິດຕະພັນ, ໄປຄິດພັດທະນາລູກຫຼານ, ໄປຄິດພັດທະນາຄອບຄົວ, ໄປຄິດພັດທະນາອັນອື່ນທີ່ມີສາລະ, ບໍ່ຕ້ອງມາໝົກໝຸ່ນອັນວຽກທີ່ບໍ່ເປັນວຽກ, ອັນວຽກທີ່ບໍ່ເປັນວຽກໃຫ້ຜູ້ອື່ນຈັດການ, ໃຫ້ຕູ້ vending, ໃຫ້ລະບົບຂອງເຮົາຈັດການໃຫ້. ມັກສົນໃຈກໍມາ SM Vending. ຖ້າມັກຂາຍອອນລາຍກະເຂົ້າມາຫາເຮົາໄດ້. ເຮົາເລືອກທ່ານ, ທ່ານກໍເລືອກເຮົາ. ເຮົາມີຄວາມປອດໄພ, ເຮົາມີຄວາມແມ່ນຢຳ, ເຮົາມີຄວາມໝັ້ນຄົງ, ທ່ານກໍຈະໄດ້ຜົນກຳໄລ.